ສະບາຍດີພີ່ນ້ອງ ອັນນັ້ນຄລິບນ້ອງສາວເພິ່ນຊິກັບບ້ານເນາະ ກຳລັງຊິກັບບ້ານ ກໍບໍ່ໄດ້ກັບນຳເພິ່ນດອກ ປີນີ້ເພິ່ນກັບຄົນດຽວເນາະ ແຕ່ວ່າມາສົ່ງເພິ່ນຊື່ໆ ກັບຄົນດຽວເດ້ ແຕ່ວ່າຂອງຫຼາຍໆ ພີ່ນ້ອງ ມາສົ່ງນາງຊື່ໆ ກ່ອນຊິກັບບ້ານ ກໍກິນເຂົ້າຮ່ວມກັນກ່ອນເນາະພີ່ນ້ອງ ມີຕຳບັກຫຸ່ງ ມີກ້ອຍໄຂ່ມົດແດງ ມີກ້ອຍໝູ ຜູ້ກິນເຂົ້າກໍກິນເດ້ ຜູ້ຊິກິນກໍໄດ້ ຜູ້ທາຄຣີມກໍທາຄຣີມ ຫົວກວນກັນຢູ່ພີ່ນ້ອງເອີຍ. ມີແກງໜໍ່ໄມ້ພ້ອມ ກຳລັງເທແກງໜໍ່ໄມ້ຢູ່ ໄປຫ້ອງນ້າສາວ ກິນເຂົ້ານຳກັນຢູ່ຫ້ອງນ້າສາວເນາະພີ່ນ້ອງ. ມາເດີພີ່ນ້ອງ ແຊບໆນຳກັນເດີຈ້າ. ມີຕຳບັກຫຸ່ງ ຕຳບັກຫຸ່ງກໍແຊບໆ ພີ່ນ້ອງເອີຍ. ຢູ່ຫ້ອງນ້າສາວສຳບາຍເດ້ພີ່ນ້ອງ ຢາກກິນຫຍັງກໍໄດ້ກິນ ເຮັດກິນເອງ ຢູ່ຫ້ອງສ່ວນຕົວເດ້. ອັນນີ້ກໍໂທຫານາງເນາະ ບັດນີ້ຕັດພາບມາມື້ໃໝ່ ນາງກັບບ້ານແລ້ວ. ອັນນີ້ນາງຮອດບ້ານແລ້ວ. ອັນນີ້ນາງເມືອເຮືອນຍ່າ ເມືອເຮືອນຍ່າ ບຸນບ້ານຍ່າ ຍ່າໂທໃຫ້ນາງໄປເອົາເຂົ້າປຸ້ນ ບ້ານຍ່າ ຍ່າຂ້ອຍເດ້ ບໍ່ແມ່ນຍ່ານາງ ແມ່ນຍ່ານາງ ອັນນີ້ເປັນຍ່າຂ້ອຍເນາະ ແມ່ຂອງຜົວຂ້ອຍເອງ ເຮືອນແມ່ຂອງຜົວຂ້ອຍ ໄປເອົາເຂົ້າປຸ້ນມາກິນ ໂທວ່າໃຫ້ນ້ອງມາເອົາເຂົ້າປຸ້ນເດີລູກ ເອົາເຂົ້າປຸ້ນມາກິນເດີລູກ ນະ ກໍຍ່າງມາສ່ອງເບິ່ງ ຍິ້ມເປີຍ ຈັກແມ່ນເວົ້າໂທລະສັບກັບໃຜແຫຼະ ສ່ອງເບິ່ງໜ້ອຍໜຶ່ງ. ມາອັນນີ້ກໍ ອັນນີ້ແມ່ໃຫຍ່ເນາະ ແມ່ຂອງແມ່ຜົວນັ້ນແຫຼະ ກໍຍ່າງມາສ່ອງເບິ່ງ ມາເວົ້ານຳກັນໜ້ອຍໜຶ່ງພີ່ນ້ອງ ເບິ່ງແລ້ວກໍມີຄວາມສຸກ ຍິ້ມຢູ່. ຊ່ຳນີ້ກໍມີຄວາມສຸກແລ້ວພີ່ນ້ອງ ຄົນໄກບ້ານຄືເຮົາ ສູ້ໆນຳກັນເດີພີ່ນ້ອງ. ມາຮອດນີ້ກໍຊ່ຳນີ້ເດີພີ່ນ້ອງ. ມື້ໜ້າຈັ່ງມາພໍ້ກັນໃໝ່ວ່າເຮົາຊິເຮັດຄລິບຫຍັງຕໍ່ໄປເນາະພີ່ນ້ອງ. ນີ້ຊ່ຳນີ້ກ່ອນເດີ ບາຍບາຍຈ້າ.